ປານກັບໄລ່ໄກ່ແຫຼະ ບໍ່ແມ່ນປາມັນບໍ່ພາຍ ປາມັນຢູ່ຊຸມຫຍ້ານີ້ ຕ້ອງໄລ່ແບບນີ້ມັນຈຶ່ງໄປ. ໄລ່ແບບຄືໄກ່ກັບປາຍັງບໍ່ໄປ ມັນສະຫຼາດ ມັນລີ້ຢູ່ໃດ. ມາໃສ່ລັດອັນນີ້ ລັດບ່ອນນີ້ ຄືຊິຖືກຢູ່ ພີ່ນ້ອງເນາະ. ນີ້ ສ່ຳນີ້ແຫຼະ ພີ່ນ້ອງເອີຍ ປະມານຢູ່ເດ້ ສ່ຳນີ້ລະ ມັນມານຢູ່. ກາບທັກທາຍສະບາຍດີພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມຮັບເບິ່ງ. ນ້ອຍຈັນກໍອອກວ່າຈະມາລັດມອງພີ່ນ້ອງ ແຕ່ວ່າມາຄອງມາບໍ່ຮອບນີ້ນີ້ ແຕ່ມີຄົນຫຼາຍເຕີບພີ່ນ້ອງເອີຍ. ນີ້ ຟາກກົງກັນຂ້າມກໍເປັນແຕ່ຄົນໝົດ ໜ້າເຂົາຈະແມ່ນຕຶກກະດຸ້ງ ຫຼືວ່າຕຶກປາໃນແຖວນີ້ ເຫັນບໍ່ພີ່ນ້ອງ? ນັ້ນ ຄົນບັກຫຼາຍໆນະພີ່ນ້ອງເອີຍ. ຊິບໍ່ໄດ້ກິນມາເສຍທ່ຽວລະບໍ່ ບາດນີ້ຊິບໍ່ໄດ້ກັບເປົ່າບໍ່ແບບນີ້ນະ. ມາເຫັນຄົນຫຼາຍຢູ່ພີ່ນ້ອງ ນີ້ຢູ່ແຖວນີ້ນີ້ ເຂົາເຈົ້າເອີຍ ເຂົາໃສ່ມອງຢູ່ແຖວນີ້ແຫຼະ ເຂົາລັດໄວ້ນະ. ຈະນັ້ນກໍຈະລອງເບິ່ງເນາະ ຢູ່ແຖວນີ້ແມ່ນເຂົາຕຶກກະດຸ້ງນະພີ່ນ້ອງ ໜ້າຈະແມ່ນເຂົາຕຶກກະດຸ້ງບໍ ນີ້ແມ່ນແຫຼະ ຟາກກົງກັນຂ້າມນີ້ນະ. ບ່າວຈັນຈະໃສ່ບາດໜຶ່ງສອງບາດ ລອງເບິ່ງກ່ອນພີ່ນ້ອງເອີຍ ເພາະວ່າເຮົາກໍມາໄກແດ່ ກໍຈັກຊິໄດ້ບໍ່ໄດ້ ບໍ່ໄດ້ພໍປີ້ງບໍ່ ກໍຄ່ອຍລໍຄ່ອຍຊົມ ຕິດຕາມຮັບຊົມນຳກັນເບິ່ງ. ຈະໃສ່ຢູ່ນີ້ ໃສ່ໜ້ອຍໜຶ່ງ ໃສ່ແຖວໃກ້ໆນີ້ ແລ້ວກໍລັດໄປເນາະ. ຈັກໜ້ອຍໄປໃສ່ຢູ່ຫັ້ນ ຢູ່ນີ້ເຂົາເຈົ້າກໍໃສ່ເນາະ ຫຼາຍຄົນຫາກິນ. ໄປພີ່ນ້ອງ ໄປເອົາມອງເຮົາກ່ອນ. ເອົາມອງມາດ່າງດຽວຊື່ເດ້ ນີ້ ມອງເຮົາຢູ່ນີ້ແຫຼະພີ່ນ້ອງ. ລອງໃສ່ເບິ່ງກ່ອນພີ່ນ້ອງ ຈະໝານຫຼືບໍ່ໝານກໍໄດ້. ໂອ້ ນີ້ ໃສ່ແບບຕື້ນໆບົກໆນີ້ ນີ້ກໍໄລ່ໆເບິ່ງກ່ອນພີ່ນ້ອງ ຊິໝານບໍ່? ມາຈັ່ງໃສ່ນີ້ເດີ ໃສ່ຕົວນີ້ໄປລຽບໆຕົວນີ້ເບິ່ງກ່ອນ ເພາະວ່າເຫັນເຂົາກໍໃສ່ໝົດແລ້ວ ຢູ່ນີ້ ຢູ່ກາງນີ້ເຂົາກໍໃສ່ມອງນະ ເຂົາລັດໆໆໄວ້ລະ ມັນກໍລັດເບິ່ງເນາະ. ເອົາ ໝໍຈັນຂໍອະນຸຍາດຕັ້ງກ້ອງນີ້ກ່ອນພີ່ນ້ອງ. ເດີ ພີ່ນ້ອງເອີຍ ໂອ້ ໄວໆ. ເອົາກະເປົາອອກພີ່ນ້ອງເອີຍ ຈຸ່ມໃສ່ຖົງສົ່ງລຸຍເລີຍ ເຫັນບໍ່ ປຽກໝົດ ບໍ່ຈັກວ່າຮູບ ບໍ່ຈັກວ່າຫຍັງ ປຽກໝົດ. ໂອ້ຍ ຕາຍຄົນລະບັດນີ້ນະ ພີ່ນ້ອງເອີຍ. ເອົາກະເປົາລົງເລີຍນະ ກະເປົາກໍລົງພີ່ນ້ອງເອີຍ. ເອີ ຕາຍ ຕາຍບາດນີ້ນະເຮີ້ຍ ມັນປຽກໝົດນະ. ໂອ້ ມາມຶງເອີຍ ເອົາປາອອກກ່ອນພີ່ນ້ອງ ໄດ້ປາຫ້າໂຕ ພໍໄດ້ປີ້ງແລງຫັ້ນລະ ຢູ່ຖົງສົ່ງໂຕໜຶ່ງ ໂຕນີ້ ນີ້ນະ. ເຂົາເອີ້ນວ່າປາຫຍັງກະ ອັນໂຕໃຫຍ່ໜ້ອຍໜຶ່ງພີ່ນ້ອງນີ້ ເອົາກະເປົາກ່ອນ. ຂ້າມໄປທາງນີ້ເລີຍພີ່ນ້ອງເອີຍ ເຮົາຊິໄປທາງພຸ້ນ ໃສ່ຕື່ມບາດໜຶ່ງກ່ອນພີ່ນ້ອງ ເຮົາຈະໄດ້ປີ້ງແລງບໍ່. ເອົາໄປເບິ່ງປາເຂົາເຈົ້າເບິ່ງກ່ອນ ມັນໝານບໍ່. ໄດ້ສີ່ຫ້າໂຕ ຄັນໄດ້ຕື່ມສີ່ຫ້າໂຕກໍພໍໄດ້ປີ້ງແລງຢູ່. ໄປເບິ່ງປານຳອ້າຍເພິ່ນກ່ອນໄດ້ບໍ່ພີ່ນ້ອງ. ເອົາ ຂ້ອຍຄິດວ່າອັນບ່ອນແຖວນີ້ນ້ຳບໍ່ລຶກບໍ່ຈັກຫັ້ນນະ ນ້ຳຂຶ້ນ. ຂໍອະນຸຍາດເບິ່ງປາໄດ້ດ້ວຍໄດ້ບໍ່? ເອົາໃສ່ຖົງຢາງເລີຍ. ນີ້ເພິ່ນກໍຫາ ໂອ້ ແຫມອງເພິ່ນເອົາມາບັກຫຼາຍພີ່ນ້ອງເອີຍ ນີ້ ໂອ້ຍ ໂອ້ ເພິ່ນກໍຫາກມາຍັງບໍ່ໄດ້ ມີແຕ່ບັກຫອຍເວີຍ ນີ້ບັກຫອຍສາລີ. ເອົາ ໃສ່ໆໆ ບາງເທື່ອກໍໝານຢູ່. ມອງໃສ່ເຈົ້າມອງໃໝ່ມອງດີໝານຫັ້ນລະ. ໄປພີ່ນ້ອງ ເຮົາຈະໄປໃສ່ຢູ່ທາງພຸ້ນກ່ອນ ໃສ່ຕື່ມບາດໜຶ່ງກ່ອນ. ໂອ້ຍ ໄປພຸ້ນລະບັດ. ຝົນຍັງຊິຕົກອີກເດ້ພີ່ນ້ອງເອີຍ ຝົນນະ ມືດໆ ຈັກໜ້ອຍກໍມື້ແລງກໍຕົກອີກຄືເກົ່າລະ ຝົນ. ໃສ່ມອງຢູ່ຫັ້ນສອງບາດພີ່ນ້ອງເອີຍ ໃສ່ຢູ່ພຸ້ນສອງບາດໄດ້ສາມໂຕເດ້ ສາມໂຕສີ່ໂຕ ອອກໂຕໜຶ່ງນີ້ ພໍໄດ້ປີ້ງຢູ່. ບາດນີ້ຫັ້ນນີ້ໄດ້ຫ້າໂຕນີ້ ບາດທີສອງ. ໂອ້ ແລ້ວໃສ່ຢູ່ຖົງສົ່ງນີ້ໂຕໜຶ່ງເດ້ພີ່ນ້ອງ ໂຕໃຫຍ່ໆ ມັນອອກນີ້ ມັນອອກໄປໂຕໜຶ່ງແລ້ວນີ້. ນີ້ ປາປາກພີ່ນ້ອງເອີຍ ປາປາກເປັນ ງາມໆ ຢູ່ ໄດ້ຢູ່ ໄດ້ຢູ່ ໄດ້ພໍປີ້ງຢູ່ນີ້ພີ່ນ້ອງ ບໍ່ໄດ້ຫຼາຍ ຄັນວ່າບໍ່ມີຄົນມານີ້ ໂອ້ ບ່າວຈັນໄດ້ຫຼາຍ. ເພາະເຂົາມາກວນກ່ອນພີ່ນ້ອງ. ເອົາປາອອກກ່ອນ ນີ້ເຫັນບໍ່? ນີ້ ນີ້ ກໍໄດ້ ຢູ່ນີ້ມີຫ້າ ມີສີ່ໂຕພີ່ນ້ອງເອີຍ. ເອົາກ່ອນເດີ ເອົາປາອອກກ່ອນ. ໄດ້ໂຕໜຶ່ງພີ່ນ້ອງເອີຍ ນີ້ ໂຕໃຫຍ່ເດ້ ປາປາກ ໄດ້ແຕ່ໂຕດຽວນີ້ ໃສ່ໄປແລ້ວກໍບໍ່ຖືກບາດດຽວພີ່ນ້ອງເອີຍ. ມັນຕຳທາງນອກ ໃສ່ເຂົ້າໄປແລ້ວມັນແບບວ່າປາເຂົ້ານະ ເອົາມາຕຳ ຕຳ ຕຳແລ້ວກໍໃສ່ຖົງນີ້ມານີ້ນະ ພີ່ນ້ອງ. ໄດ້ພໍປີ້ງຢູ່ນີ້ ແຕ່ວ່າໃສ່ຫຼາຍບາດແລ້ວເດ້ ໜຶ່ງ ສອງ ສາມ ສີ່ບາດ ເນື້ອໜຶ່ງບາດ ສອງບາດ ສາມບາດ ໃສ່ມອງສີ່ບາດລະໄປພີ່ນ້ອງ. ເຂົາເຈົ້າກັບແລ້ວພີ່ນ້ອງ ຈຸນັ້ນນະ ນີ້ ເພິ່ນເມືອລະ ຈັກໄດ້ໜ້ອຍໄດ້ຫຼາຍເຮົາກໍບໍ່ຮູ້ລະເນາະ ເພິ່ນກັບແລ້ວເດ້ເນາະ. ບ່າວຈັນຈະໃສ່ຕື່ມບາດໜຶ່ງກ່ອນເດີ ບ່າວຈັນເດີ ໃສ່ຢູ່ບ່ອນນີ້ນີ້ລະ. ບ່າວຈັນຈະໃສ່ຕື່ມບາດໜຶ່ງກ່ອນເດີພີ່ນ້ອງ ໃສ່ຕື່ມບາດນີ້ແລ້ວກໍຈະກັບເຮືອນລະພີ່ນ້ອງ. ບາດນີ້ໄດ້ແຕ່ສອງໂຕພີ່ນ້ອງເອີຍ ນີ້ ລະແຊ່ໄວ້ກໍຈະກັບເຮືອນລະພີ່ນ້ອງເອີຍ. ຖືກແຕ່ປາສອງໂຕ ກໍພໍໄດ້ປີ້ງຢູ່ຢາລະ. ໂອ້ ຄັນມາມື້ເຊົ້າ ອັນ ບ່າວຈັນມາແຕ່ເຊົ້ານີ້ໄດ້ ບາງເທື່ອແຕ່ເຊົ້າ ອັນ ມາອີກເທື່ອໜຶ່ງພີ່ນ້ອງເອີຍ ມາແຕ່ເຊົ້າ ມາຕອນເຊົ້າເອົາ ມາແຕ່ເຊົ້າ ເຮົາມາປະມານ 6 ໂມງ 7 ໂມງນີ້ນະ 6 ໂມງນີ້ນະ ມາໃສ່ລັດອັນນີ້ ລັດບ່ອນນີ້ ຄືຊິຖືກຢູ່. ນີ້ພີ່ນ້ອງ ໄດ້ສອງໂຕ. ນີ້ພີ່ນ້ອງ ພໍໄດ້ກິນຢູ່ເນາະພີ່ນ້ອງເນາະ. ນີ້ ສ່ຳນີ້ກະພໍໄດ້ປີ້ງຢູ່ ພໍໄດ້ປີ້ງ ພໍໄດ້ອອມ ພໍໄດ້ແກງຢູ່ເດ້ພີ່ນ້ອງເອີຍ. ນີ້ບໍ່ຫຼົງບໍ່ຫຼາຍ ກໍສ່ຳນີ້ກໍຖືວ່າໝານໂອເຄແລ້ວພີ່ນ້ອງເອີຍ. ພີ່ນ້ອງເນາະ ນີ້ສ່ຳນີ້ແຫຼະພີ່ນ້ອງເອີຍ ກໍໝານຢູ່ເດ້ ສ່ຳນີ້ລະ ມັນໝານຢູ່. ເອົ້າ ພີ່ນ້ອງ ບ່າວຈັນຂໍອຳລາພາຈາກ ຈາກອັນນ່າ ຈາກທົ່ງຈາກທ່າ ຈາກບ່ອນຢູ່ຫາຢູ່ຫາກິນນີ້ກ່ອນພີ່ນ້ອງ. ພໍ້ກັນໃນຄລິບຕໍ່ໄປ. ເບິ່ງໃນທາງນັ້ນນະ ເຂົາເຈົ້າມາຕຶກເບັດນະ ມາຕະຫຼອດໄດ໋ພີ່ນ້ອງເນາະ ເຂົາເຈົ້າມາຫຼາຍ. ອຳລາພາຈາກໄປກ່ອນ ພໍ້ກັນໃນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຈັນຂໍອາລົມຄຳດີໄປກ່ອນ ພໍ້ກັນໃນໂອກາດໜ້າ ຫຼືຄລິບໜ້າ. ສະຫວັດດີຄັບພີ່ນ້ອງ. ລົດຈັກ ຢູ່ພຸ້ນນະ ລົດຈັກກໍໄດ້.